ການຄວາມຮູ້ທາງກົດໝາຍ. ໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກ ລາຍການນີ້ພວກເຮົາຈະໃຫ້ທ່ານໄດ້ຮັບຟັງການຕອບຈົດໝາຍ, ການສົນທະນາດ້ານກົດໝາຍ ເພື່ອເພີ່ມທະວີຍຸຕິທຳ, ຊຶ່ງມີໃຫ້ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ບ້ານເມືອງລາວນັບວັນສົດໃສ ດວງດອກໄມ້ໄຂກີບຜ່ານທົ່ວອານາ ແດນຈຳປາຮຸ່ງເຮືອງຈະເລີນກ້າວໜ້າ ພວງປາສາດນັບວັນເຂັ້ມແຂງຮັ່ງມີ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ. ຮັບໜ້າທີ່ດຳເນີນລາຍການໂດຍ ປາວີຄຳ ເພັດທະລາກຸນ. ເຊິ່ງມື້ນີ້ຜູ້ດຳເນີນລາຍການໄດ້ນຳເອົາຫົວຂໍ້ກ່ຽວກັບ ການເພີ່ມທະວີສາມປັດໄຈເພື່ອສ້າງເງື່ອນໄຂໃຫ້ແກ່ການປົກຄອງລັດດ້ວຍກົດໝາຍ ແລະ ເພີ່ມທະວີຄວາມສັກສິດຂອງກົດໝາຍມານຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງ. ແຕ່ກ່ອນທີ່ເຮົາຈະເຂົ້າສູ່ເນື້ອໃນຕ່າງໆນັ້ນ, ໃຫ້ທ່ານຜູ້ຟັງໄດ້ຮັບຟັງເພງຈາກທາງລາຍການຂອງພວກເຮົາເສຍກ່ອນ. ເບີກບານສົດໃສ ງາມວິໄລ ໂອ ປ່າໄມ້ເມືອງລາວ ສູ່ຊໍແຕກໜໍ່ອອກຍາວ ດຽວນີ້ເມືອງລາວສິ້ນເສີກສົງຄາມ ຄວັນມືດລະເບີດໜ້າປານ ຈະບໍ່ເຜົາຜານເຈົ້າອີກຕໍ່ໄປ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ, ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງ, ເຂົ້າສູ່ໄລຍະນີ້ ເຮົາກໍຢູ່ກັບລັດວິສາຫະກິດລາວສະກາຍເວ. ສຳລັບທ່ານໃດທີ່ຢາກຈະຮູ້ບໍລິການຕ່າງໆຂອງສາຍການບິນລາວສະກາຍເວ ຫຼື ສາຍການບິນຂອງເພິ່ນ, ກໍສາມາດທີ່ວ່າຈະໂທສອບຖາມລາຍລະອຽດໄດ້ທີ່ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງທີ່ເຄົາລົບ, ເຮົາມາເຂົ້າສູ່ເນື້ອໃນໃນການເພີ່ມທະວີສາມປັດໄຈ ເພື່ອສ້າງເງື່ອນໄຂໃຫ້ແກ່ການປົກຄອງລັດດ້ວຍກົດໝາຍ. ການສ້າງລັດທີ່ປົກຄອງດ້ວຍກົດໝາຍແມ່ນກຳລັງແຮງອັນເປັນພື້ນຖານທີ່ແຂງແກ່ນ ໃຫ້ແກ່ການປະຕິບັດພາລະກິດປ່ຽນແປງໃໝ່, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ ໃນເງື່ອນໄຂໃໝ່ທີ່ມີພື້ນຖານອຳນວຍຄວາມສະດວກຫຼາຍປະການ. ພ້ອມກັນນັ້ນກໍມີສິ່ງທົດສອບທ້າທາຍບໍ່ໜ້ອຍ, ເຊິ່ງເລັ່ງທວງໃຫ້ພວກເຮົາເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ເສີມຂະຫຍາຍປະຊາທິປະໄຕໃນສັງຄົມໃຫ້ສູງຂຶ້ນ, ສ້າງກຳລັງດັນໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະຕິບັດໃຫ້ໄດ້ຄຳຂວັນທີ່ວ່າ ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ການສ້າງຄວາມໝັ້ນຄົງໃຫ້ແກ່ລັດ, ປະຊາທິປະໄຕ, ປະຊາຊົນນັ້ນ ຈຳເປັນຕ້ອງສ້າງລັດທີ່ປົກຄອງດ້ວຍກົດໝາຍ, ໂດຍຍຶດໝັ້ນຕາມຫຼັກການທີ່ວ່າ ພັກນຳພາ, ກຳອຳນາດຕາມລັດຖະທຳມະນູນ ແລະ ກົດໝາຍ, ບໍລິຫານລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ປະຊາຊົນເປັນເຈົ້າ, ສະເໝີພາບຕໍ່ໜ້າກົດໝາຍ, ລັດ ແລະ ປະຊາຊົນໄດ້ປະຕິບັດສິດພັນທະຕໍ່ກັນຢ່າງຄົບຖ້ວນ. ທ່ານຜູ້ຟັງທີ່ຮັກແພງ, ຄຳວ່າລັດທີ່ປົກຄອງດ້ວຍກົດໝາຍຕາມອຸດົມການຂອງພັກ, ເຮົາຕ້ອງສະທ້ອນໃຫ້ເຫັນຜົນສຳເລັດແຫ່ງການປະຕິບັດແນວທາງນະໂຍບາຍປ່ຽນແປງໃໝ່ ທີ່ສາມາດຕອບສະໜອງໃຫ້ໄດ້ເຖິງຄວາມຮັບຮອງຕ້ອງການອັນຈຳເປັນຢ່າງພາວະວິໄສຂອງປະຊາຊົນລາວບັນດາເຜົ່າ. ລັດປົກຄອງດ້ວຍກົດໝາຍແມ່ນຕ້ອງໄດ້ກຳນົດບົດບາດຂອງແຕ່ລະອົງການໃຫ້ຈະແຈ້ງ ເຊັ່ນ ອົງການນິຕິບັນຍັດ, ອົງການບໍລິຫານ, ອົງການຕຸລາການ, ພ້ອມທັງຮັບປະກັນໄດ້ຫຼັກການການສະເໝີພາບລວມສູນປະຊາທິປະໄຕ, ອົງການອຳນາດລັດທຸກຂັ້ນ, ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ຕ້ອງມີອຸດົມການຮັບໃຊ້ປະຊາຊົນດ້ວຍຈັນຍາບັນ ແລະ ຈັນຍາທຳຂອງວິຊາຊີບນັ້ນໆ. ແຕ່ຈະບັນລຸໄດ້ເຖິງຈຸດໝາຍດັ່ງກ່າວນີ້, ລັດທີ່ປົກຄອງດ້ວຍກົດໝາຍຕ້ອງໄດ້ມີເຄື່ອງມືທີ່ແຫຼມຄົມ, ນັ້ນກໍຄືກົດໝາຍທີ່ຄົບສາມອົງປະກອບ ເຊັ່ນ ກົດໝາຍທີ່ເປັນລະບົບຄົບຊຸດ, ກົດໝາຍຖືກຮັບຮູ້ຢ່າງເລິກເຊິ່ງທົ່ວສັງຄົມ, ມີສະຕິຕື່ນຕົວເຄົາລົບຈັດຕັ້ງປະຕິບັດຢ່າງເຂັ້ມງວດ ແລະ ກົດໝາຍທີ່ມີຄວາມສັກສິດທາງດ້ານການຈັດຕັ້ງປະຕິບັດ. ຜ່ານມາຈົນເຖິງປັດຈຸບັນ, ພັກລັດຂອງພວກເຮົາ ຖືວຽກງານດັ່ງກ່າວເປັນບັນຫາສຳຄັນ, ເຊິ່ງສະແດງອອກວຽກງານສ້າງລັດທີ່ປົກຄອງດ້ວຍກົດໝາຍ ມີພື້ນຖານໂຄງລ່າງທີ່ເປັນພື້ນຖານໃນຫຼາຍໆດ້ານ. ຕາມທັດສະນະຂອງຜູ້ດຳເນີນລາຍການ, ໂດຍອີງໃສ່ເງື່ອນໄຂໃນປັດຈຸບັນ, ພ້ອມທັງສ້າງພື້ນຖານທີ່ແຂງແຮງ ເພື່ອປູທາງໃຫ້ແກ່ລັດປົກຄອງດ້ວຍກົດໝາຍໃນອະນາຄົດ. ທຸກຊັ້ນຄົນຢູ່ໃນສັງຄົມຕ້ອງໄດ້ຕັດສິນໃຈອັນແຮງກ້າ, ຮ່ວມກັນສຸມກຳລັງແຮງທາງດ້ານສະຕິປັນຍາ, ເຫື່ອແຮງ ແລະ ປັດໄຈຕ່າງໆ ຢ່າງເປັນຂະບວນການທີ່ມີຄວາມເປັນເອກະພາບ, ເປັນອັນໜຶ່ງອັນດຽວ ເພື່ອຮ່ວມກັນຍົກສູງບົດບາດ ແລະ ເພີ່ມທະວີສາມເສົາຄ້ຳຂອງກົດໝາຍຄື ເພີ່ມທະວີການສ້າງ ແລະ ປັບປຸງກົດໝາຍ, ເພີ່ມທະວີໂຄສະນາເຜີຍແຜ່ກົດໝາຍ ແລະ ເພີ່ມທະວີວຽກງານຈັດຕັ້ງປະຕິບັດກົດໝາຍ. ສາມໜ້າວຽກນີ້ເຫັນວ່າແມ່ນພາລະ ແລະ ໜ້າທີ່ອັນຍິ່ງໃຫຍ່ຂອງພວກເຮົາທຸກຊັ້ນ ໃນໄລຍະປັດຈຸບັນທີ່ພວກເຮົາກຳລັງສູ້ຊົນສ້າງລັດທີ່ປົກຄອງດ້ວຍກົດໝາຍ ໃນໜ້າວຽກຕ່າງໆ ດັ່ງລຸ່ມນີ້ ຄື ໜຶ່ງ ເພີ່ມທະວີວຽກສ້າງ ແລະ ປັບປຸງກົດໝາຍ. ວຽກສ້າງ ແລະ ປັບປຸງກົດໝາຍແມ່ນອີກວຽກໜຶ່ງທີ່ຖືວ່າເປັນຂັ້ນຕອນທຳອິດຂອງການພັດທະນາລັດທີ່ປົກຄອງດ້ວຍກົດໝາຍ ກໍຄືວ່າ ເພາະເປັນວຽກທີ່ພວກເຮົາເລັ່ງໃສ່ສ້າງ, ພັດທະນາ, ປັບປຸງກົດໝາຍໃຫ້ກວ້າງຂວາງ, ຮັດກຸມ ແລະ ສອດຄ່ອງກັບສະພາບຄວາມເປັນຈິງໃນຍຸກສະໄໝ ແລະ ສາມາດສົມທຽບໄດ້ວ່າ ເປັນໄລຍະພັດທະນາເຄື່ອງມື, ອຸປະກອນ, ພາຫະນະ ເພື່ອຮັບໃຊ້. ເພີ່ມທະວີວຽກງານໂຄສະນາເຜີຍແຜ່ກົດໝາຍໃຫ້ກັບທຸກຊັ້ນຄົນ. ສາມ ເພີ່ມທະວີວຽກງານຈັດຕັ້ງປະຕິບັດກົດໝາຍ. ທ່ານຜູ້ຟັງ, ນັ້ນກໍແມ່ນການເພີ່ມທະວີສາມປັດໄຈເພື່ອສ້າງເງື່ອນໄຂໃຫ້ແກ່ການປົກຄອງລັດດ້ວຍກົດໝາຍ ແລະ ໄລຍະໜ້າເຮົາຈະມາເພີ່ມທະວີຄວາມສັກສິດຂອງກົດໝາຍໃຫ້ທ່ານຜູ້ຟັງໄດ້ຮັບຟັງ. ແຕ່ຕອນນີ້ໃຫ້ທ່ານຜູ້ຟັງໄດ້ຮັບຟັງຜົນງານເພງຈາກທາງລາຍການຂອງພວກເຮົາເສຍກ່ອນ. ໄຊຍະບູລີ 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 ເມືອງນີ້ສົດສວຍດີ. ໄຊຍະບູລີ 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 ເມືອງນີ້ສົດສວຍດີ. ບ້ານອ້າຍມີສົ້ມຂຽວຫວານ ມີນ້ຳຕົກຕາດ ຕາດເຈົ້າລືຊາ ມີສາຍນ້ຳຮຸ່ງມິ່ງຄວນປ່າຊ້າ ຜາຊ້າງຜາເສືອສວຍງາມສະຫງ່າ ບຸນອອກພັນສາ ຊ່ວງເຮືອມ່ວນສຸດໃຈ. ນ້ອງຢູ່ເມືອງແກ່ນທ້າວ ເມືອງເຂົາກາວ ເຂົາຂາວສາວງາມ ບ້ານນ້ອງມີໝາກຂາມຫວານ ມີສາລີພັນຂຶ້ນຊື່ລືນາມ ກ້ວຍຖົ່ວດິນກໍງາມ ເຊີນອ້າຍໄປແດ່ຢາມ. ຢູ່ປາກລາຍມີຄຳຫອມນ້ຳປຸ້ນ ມີບຸນບັ້ງໄຟແຫ່ຊິງໂຄນຄົບງານ ໝາກພ້າວຫວານບໍ່ແຕ້ມແດນຄົນກ້າ ທຳມະຊາດຕາດງາມສວຍສະຫງ່າ ອີ່ມໃຈອີ່ມຕາກັບຄວາມງາມແກ້ງຂຽງ. ເມືອງພຽງນັ້ນມີເຂົ້າມີປາ ທົ່ງມີໄຊນັ້ນມີຊ້າງມີມ້າ ເມືອງຄອບມີທິວທັດງາມຕາ ວຽງອ່ອນຫົງສາເມືອງເງິນກໍສວຍງາມ ເຊີນອ້າຍໄປເບິ່ງ ເຊີນນ້ອງໄປຢາມ ໄປຊົມຄວາມງາມພ້ອມກັນເນາະ. ເລົ່າໄຊຍະລືຊາວ່າເດັດດີ ຢູ່ວັນນະລີກໍມີຮອຍຍິ້ມຫວານ ກໍມີລາບລາບ ແລະ ແຈ່ວບາ ແກງໜໍ່ໄມ້ ພໍເຫັດປ່າ ເຊີນທ່ານມາຊິມແລ້ວຈະຖືກໃຈ ເຊີນທ່ານມາກິນແລ້ວຕ້ອງຕິດໃຈ. ເມືອງພຽງນັ້ນມີເຂົ້າມີປາ ທົ່ງມີໄຊນັ້ນມີຊ້າງມີມ້າ ເມືອງຄອບມີທິວທັດງາມຕາ ວຽງອ່ອນຫົງສາເມືອງເງິນກໍສວຍງາມ ເຊີນອ້າຍໄປເບິ່ງ ເຊີນນ້ອງໄປຢາມ ໄປຊົມຄວາມງາມພ້ອມກັນເນາະເຮົາ. ເລົ່າໄຊຍະລືຊາວ່າເດັດດີ ຢູ່ວັນນະລີກໍມີຮອຍຍິ້ມຫວານ ກໍມີລາບລາບ ແລະ ແຈ່ວບາ ແກງໜໍ່ໄມ້ ພໍເຫັດປ່າ ເຊີນທ່ານມາຊິມແລ້ວຈະຖືກໃຈ ເຊີນທ່ານມາກິນແລ້ວຕ້ອງຕິດໃຈ. ໄຊຍະບູລີ ໄຊຍະບູລີ ຊະຍະບູລີ ເມືອງນີ້ສົດສວຍດີ ໄຊຍະບູລີ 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 ເມືອງນີ້ສົດສວຍດີ. ໄຊຍະບູລີ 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 ເມືອງນີ້ສົດສວຍດີ ໄຊຍະບູລີ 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 ເມືອງນີ້ສົດສວຍດີ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າເປັນລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ພໍ່ ແມ່ ເຮົາຮຽນຈົບ ມ.7 ແລ້ວໃດ໋ ເຮົາຢາກໄປຮຽນຕໍ່ຢູ່ມະຫາວິທະຍາໄລແຫ່ງຊາດນະ. ກະດີຄືກັນລູກເອີຍ, ແຕ່ຄິດໄປຄິດມານີ້ມັນກະຍາກຢູ່ໃດ໋, ຈັກຈະໄປຮຽນເຮັດຫຍັງ? ຄອບຄົວເຮົາກະຫຍຸ້ງກະຍາກ, ຮຽນໄປກະສິ້ນເປືອງລ້າໆ, ບໍ່ໄດ້ເປັນເຈົ້າເປັນນາຍດອກ, ເຈົ້າແຮ່ງເປັນຜູ້ຍິງຊ້ຳ, ປ່ອຍໃຫ້ອ້າຍເຈົ້າໄປຮຽນກະພໍແລ້ວ. ເອີ ພໍ່ເຈົ້າເວົ້າຖືກແລ້ວ, ລູກຜູ້ຍິງໄປຮຽນຢູ່ວຽງຈັນພຸ້ນມັນໄກພໍ່ໄກແມ່, ຍິ່ງເຮັດໃຫ້ພໍ່ແມ່ເປັນຫ່ວງ, ຢູ່ບ້ານເຮັດວຽກເຮືອນເຮັດສວນເຮັດນາຊ່ວຍແມ່ດີກວ່າ. ຊ່ວຍກະໄດ້ ແຕ່ລູກກະຢາກໄປຮຽນເດ້ແມ່. ໝູ່ລູກກະໄປໝົດ ຊິບໍ່ເປັນຫຍັງຕິ? ນາ ແມ່ເນາະ ພໍ່ເນາະ ໃຫ້ລູກໄປຮຽນຊາ. ເອີ ໃຫ້ພໍ່ຄິດເບິ່ງກ່ອນ, ມັນຍາກແທ້ໃດ໋, ບໍ່ມີຜູ້ໃດຢູ່ເຮືອນຊ່ວຍວຽກນາ. ຢຸດຄິດ, ນັ້ນຄືການກີດກັ້ນສິດທິດ້ານການສຶກສາຂອງເພດຍິງ, ຊຶ່ງຂັດກັບລັດຖະທຳມະນູນ ແລະ ກົດໝາຍທີ່ໄດ້ລະບຸວ່າ ທຸກຄົນມີສິດໄດ້ຮັບການສຶກສາ, ບໍ່ວ່າຍິງ ຫຼື ຊາຍ ກໍມີສິດເທົ່າທຽມກັນໃນທຸກດ້ານ. ພໍ່ແມ່ມີພັນທະສ້າງທຸກເງື່ອນໄຂ, ອຳນວຍຄວາມສະດວກໃນທຸກດ້ານ ໃຫ້ລູກໄດ້ຮັບການສຶກສາທີ່ດີ. ທ່ານຜູ້ຟັງ, ເຂົ້າສູ່ໄລຍະທີສອງຂອງທາງລາຍການຂອງພວກເຮົາ. ເຮົາຈະມານຳສະເໜີກ່ຽວກັບການເພີ່ມທະວີຄວາມສັກສິດຂອງກົດໝາຍ. ກົດໝາຍມີຄວາມສັກສິດ, ສັງຄົມຈຶ່ງເປັນລະບຽບຮຽບຮ້ອຍ. ກ່ອນອື່ນໝົດນີ້ຕ້ອງແມ່ນຈາກບັນດາສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ຕ້ອງເປັນແບບຢ່າງໃຫ້ແກ່ພົນລະເມືອງລາວບັນດາເຜົ່າ ໃນການຈັດຕັ້ງປະຕິບັດລະບຽບກົດໝາຍ ແລະ ນິຕິກຳຕ່າງໆ ທີ່ສະພາຮັບຮອງ ແລະ ປະທານປະເທດປະກາດໃຊ້ນັ້ນ ໃຫ້ມີຄວາມສັກສິດ. ຖ້າວ່າກົດໝາຍທີ່ປະກາດໃຊ້ອອກແລ້ວ ບໍ່ໄດ້ຮັບການຈັດຕັ້ງປະຕິບັດ ກໍບໍ່ຕ່າງຫຍັງກັບເຈ້ຍທຳມະດາ, ເພາະວ່າກົດໝາຍເປັນພຽງຂໍ້ກຳນົດ, ຖ້າວ່າບໍ່ໄດ້ຮັບການປະຕິບັດ, ກົດໝາຍດັ່ງກ່າວກໍບໍ່ມີຜົນສັກສິດຫຍັງ. ດັ່ງນັ້ນ, ພະນັກງານທຸກຂັ້ນ, ນັບແຕ່ຂັ້ນສູນກາງຮອດທ້ອງຖິ່ນ, ຕ້ອງໄດ້ເອົາໃຈໃສ່ເປັນແບບຢ່າງໃນການປະຕິບັດກົດໝາຍໃຫ້ພົນລະເມືອງລາວໃນຂອບເຂດທົ່ວປະເທດ. ດັ່ງນັ້ນ, ຈະເຮັດດ້ວຍຮູບການໃດເພື່ອໃຫ້ກົດໝາຍມີຄວາມສັກສິດ, ຈະແມ່ນກົດໝາຍໃນຂົງເຂດໃດກໍຕາມ, ພົນລະເມືອງລາວທຸກຄົນແມ່ນມີພັນທະໃນການປະຕິບັດ ແລະ ອົງການທີ່ກ່ຽວຂ້ອງຕ້ອງເປັນແບບຢ່າງໃນການຈັດຕັ້ງປະຕິບັດ. ດ້ວຍເຫດນີ້, ເພື່ອເຮັດໃຫ້ຄວາມສັກສິດຂອງກົດໝາຍນັບມື້ນັບແຂງແຮງ ຫຼືວ່າເຂັ້ມແຂງ, ຄະນະພັກ, ຄະນະນຳແຕ່ລະຂັ້ນ ຕ້ອງເພີ່ມທະວີໃນການນຳພາຈັດຕັ້ງປະຕິບັດ ແລະ ການເຄື່ອນໄຫວວຽກງານຂອງຕົນໃຫ້ຖືກຕ້ອງຕາມກົດໝາຍ, ແນໃສ່ເສີມຂະຫຍາຍຄວາມຮູ້, ຄວາມສາມາດ ແລະ ຄວາມເປັນເຈົ້າການຂອງແຕ່ລະອົງການ ໃນການປະຕິບັດພາລະບົດບາດຂອງໃຜລາວໃຫ້ໄດ້ຢ່າງຄົບຖ້ວນ, ຖືກຕ້ອງ, ມີການປະສານສົມທົບເຊິ່ງກັນແລະກັນ, ມີຄວາມເປັນເອກະພາບເດັດຂາດ ແລະ ເຂັ້ມງວດບົນພື້ນຖານແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດ, ສຸມໃສ່ບຳລຸງ ແລະ ກໍ່ສ້າງພະນັກງານຍຸຕິທຳໃຫ້ມີລະດັບວິຊາສະເພາະທີ່ແນ່ນອນ, ມີຈັນຍາທຳໜັກແໜ້ນ, ປັບປຸງອົງການສານປະຊາຊົນ ແລະ ໄອຍະການປະຊາຊົນທຸກຂັ້ນໃຫ້ມີຄຸນນະພາບ. ສິ່ງສຳຄັນຕ້ອງໄດ້ເພີ່ມທະວີການພົວພັນກົມກ່ຽວກັບລະຫວ່າງເຈົ້າໜ້າທີ່ ແລະ ອົງການຕຸລາການ. ພ້ອມກັນນັ້ນກໍຕ້ອງໄດ້ປັບປຸງ ແລະ ກໍ່ສ້າງວັດຖຸເຕັກນິກ, ອຸປະກອນ, ພາຫະນະອັນທີ່ຈຳເປັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງວຽກງານ. ຄຽງຄູ່ກັນນັ້ນ, ພະນັກງານທຸກຂັ້ນຕ້ອງເປັນແບບຢ່າງໃນການປະຕິບັດກົດໝາຍຕ່າງໆ, ຕ້ອງກຳໄດ້ເນື້ອໃນຈິດໃຈຂອງກົດໝາຍ ແລະ ແກ້ໄຂບັນຫາໃຫ້ຖືກຕ້ອງຕາມສິດ ແລະ ພັນທະ, ໂດຍສະເພາະຜົນປະໂຫຍດອັນຊອບທຳຂອງພົນລະເມືອງລັດ, ຕ້ອງໄດ້ປະຕິບັດມາດຕະການອັນເດັດຂາດຕໍ່ຜູ້ຫຼົບຫຼີກພັນທະຄຸ້ມຄອງຜົນປະໂຫຍດອັນຊອບທຳຂອງທຸກພາກສ່ວນໃນສັງຄົມ, ເປັນຕົ້ນແມ່ນຜົນປະໂຫຍດຂອງຊາວຜູ້ອອກແຮງງານ, ແນໃສ່ເຮັດໃຫ້ສັງຄົມມີຄວາມສະຫງົບ ແລະ ຍຸຕິທຳ. ນອກຈາກນັ້ນ, ພົນລະເມືອງລາວກໍມີພັນທະປະກອບສ່ວນໃນການຕິດຕາມກວດກາ ແລະ ສະກັດກັ້ນການລະເມີດລະບຽບກົດໝາຍ. ເມື່ອພວກເຮົາເຫັນໄດ້ເຖິງຄວາມສຳຄັນຂອງກົດໝາຍໃນທຸກຂົງເຂດວຽກງານ, ພະນັກງານເຈົ້າໜ້າທີ່ຂອງລັດຄວນຄຳນຶງເຖິງຜົນປະໂຫຍດຂອງຊາດ, ເພາະໄລຍະຜ່ານມາປາກົດວ່າຍັງມີບາງພາກສ່ວນທີ່ກ່ຽວຂ້ອງໃນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍ ຍັງບໍ່ທັນໄດ້ປະຕິບັດຕາມໜ້າທີ່, ພາລະບົດບາດ ແລະ ຂອບເຂດສິດທີ່ຕົນຮັບຜິດຊອບ, ເຊິ່ງສະແດງອອກຢູ່ບ່ອນວ່າຍັງມີການລະເມີດກົດໝາຍແຮງງານຢູ່ໃນບາງຫົວໜ່ວຍການຜະລິດ, ຍັງມີການເຮັດວຽກ ຫຼື ອອກແຮງງານຂັດກັບກົດໝາຍແຮງງານ ແລະ ຜູ້ອອກແຮງງານຍັງເຈັບເປັນບໍ່ໄດ້ຮັບການເອົາໃຈໃສ່ເບິ່ງແຍງເທົ່າທີ່ຄວນ. ນອກຈາກນັ້ນຍັງມີການຮັບເອົາເດັກທີ່ບໍ່ເຖິງກະສຽນອາຍຸເຂົ້າເຮັດວຽກ, ການຄຸ້ມຄອງແຮງງານຕໍ່ຜູ້ອອກແຮງງານຍັງມີການບັງຄັບເຮັດວຽກເກີນໂມງທີ່ກຳນົດໄວ້ໃນກົດໝາຍ. ຕໍ່ກັບບັນຫານີ້, ຮຽກຮ້ອງມາຍັງພາກສ່ວນທີ່ກ່ຽວຂ້ອງ ຄວນເຫັນໄດ້ເຖິງຄວາມຍຸຕິທຳຂອງສັງຄົມ ແລະ ຊອກວິທີແກ້ໄຂຢ່າງຮີບດ່ວນ. ສະນັ້ນ, ເພື່ອເຮັດໃຫ້ກົດໝາຍທຸກຂົງເຂດມີຄວາມສັກສິດ, ຈຶ່ງຮຽກຮ້ອງມາຍັງພະນັກງານສະມາຊິກພັກ, ລັດຖະກອນ, ທະຫານ, ຕຳຫຼວດ, ແມ່ຄ້າຊາວຂາຍ, ຜູ້ອອກແຮງງານທົ່ວໄປ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ, ຕ້ອງເປັນເຈົ້າການໃນການປະຕິບັດລະບຽບກົດໝາຍ, ເພື່ອເຮັດໃຫ້ກົດໝາຍມີຄວາມສັກສິດ ແລະ ສັງຄົມມີຄວາມຍຸຕິທຳ. ທ່ານຜູ້ຟັງ, ນັ້ນກໍແມ່ນການເພີ່ມທະວີຄວາມສັກສິດຂອງກົດໝາຍ ແລະ ເພີ່ມທະວີສາມປັດໄຈເພື່ອສ້າງເງື່ອນໄຂໃຫ້ແກ່ການປົກຄອງລັດດ້ວຍກົດໝາຍໃຫ້ທ່ານຜູ້ຟັງໄດ້ຮັບຟັງ. ຫວັງວ່າຈະເປັນຄວາມຮູ້ໃຫ້ທ່ານຜູ້ຟັງຫຼາຍພໍສົມຄວນ. ແລະ ມາຮອດຕອນນີ້ກໍເປັນໄລຍະສຸດທ້າຍຂອງທາງລາຍການຂອງພວກເຮົາ. ຂໍຂອບໃຈກັບທ່ານຜູ້ຟັງທີ່ໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານໃດທີ່ມີຄວາມສົນໃຈ ຢາກຈະແລກປ່ຽນບົດຮຽນກັບທາງລາຍການຂອງພວກເຮົາ, ສາມາດຂຽນຈົດໝາຍ ແລ້ວສົ່ງເຖິງວິທະຍຸກະຈາຍສຽງແຫ່ງຊາດ ຕູ້ ປນ 310 ນະຄອນຫຼວງວຽງຈັນ. ແລະ ຂໍຂອບໃຈກັບລັດວິສາຫະກິດລາວສະກາຍເວ ທີ່ໃຫ້ການສະໜັບສະໜູນກັບທາງລາຍການຂອງພວກເຮົາດ້ວຍດີຕະຫຼອດມາ. ມາຮອດນີ້, ຜູ້ດຳເນີນລາຍການພ້ອມດ້ວຍນາຍຊ່າງຄວບຄຸມສຽງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.